ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ກຸງເທບມະຫານະຄອນ. ອຸ່ນໃຈກະບໍ່ແນ່ໃຈວ່າຢູ່ຈຸດໃດແຈໃດຂອງກຸງເທບມະຫານະຄອນເນາະພີ່ນ້ອງ, ໃນໂຕເມືອງທີ່ກວ້າງໃຫຍ່ໄພສານພີ່ນ້ອງເອີຍ, ບໍ່ຮູ້ວ່າຢູ່ໃສ. ແຕ່ວ່າສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງບັນຍາກາດໃນໂຕເມືອງກຸງເທບມະຫານະຄອນ ແລະກະບັນຍາກາດສອງຂ້າງທາງໄປນຳກັນພີ່ນ້ອງ. ຫຼັງຈາກນັ້ນແລງໆຈັກໜ້ອຍ ອຸ່ນໃຈຈະໄປນັ່ງຊິວໆກິນເຂົ້າແລງຢູ່ທີ່ແຄມແມ່ນ້ຳເຈົ້າພະຍາ, ໄປເບິ່ງບັນຍາກາດວ່າຈະເປັນຈັ່ງໃດ. ມື້ນີ້ເຮົາໃຊ້ເວລາຊັອບປິງເກືອບວ່າໝົດວັນເລີຍພີ່ນ້ອງ. ຕອນຊ່ວງບ່າຍໆກໍໄປໃຊ້ເວລາຢູ່ທີ່ສະຫຍາມພາຣາກອນເນາະ, ກໍເກືອບວ່າໝົດສວຍເລີຍເນາະ, ຫຼາຍຊົ່ວໂມງພໍສົມຄວນ ເພາະວ່າມີເດັກໆແດ່ ເຂົ້າໃນຫ້າງແລ້ວກໍບໍ່ຢາກອອກມາ ເພາະວ່າຢູ່ທາງນອກຮ້ອນໆ ອາກາດພີ່ນ້ອງ, ຢູ່ໃນຫ້າງກໍເຢັນຈຽບເລີຍເນາະ, ເຢັນຈ້ອຍເລີຍພີ່ນ້ອງ. ຫຼັງຈາກນັ້ນເຮົາກໍໄປຊື້ເກີບຢູ່ທີ່ ໂອ້ ໄກພີ່ນ້ອງ, ເທົ່າທີ່ຈຳໄດ້ກໍຄືຢູ່ແຖວຕະຫຼາດເສລີສາຍ 5, ຕະຫຼາດເສລີສາຍ 5 ກໍຖືວ່າຂີ່ລົດອອກຈາກໃນກາງເມືອງກຸງເທບມະຫານະຄອນອອກໄປໄກສົມຄວນ, ຄິດວ່າໜ້າຈະຮອດຊົ່ວໂມງບໍ່ ຈຳບໍ່ໄດ້ພີ່ນ້ອງ. ຮ້ານຂາຍເກີບຈະເປັນຮ້ານພຣິດຕີ້ຂາຍເກີບມືສອງ ຫຼືວ່າພຣິດຕີ້ຂາຍລອງເທົ້າມືສອງ ປະມານນີ້ແຫຼະ, ທີ່ວ່າມີຄົນມານຳເຮົານີ້ ເພິ່ນເປັນ FC ເນາະ ຢູ່ໃນຕິກຕັອກ ຢູ່ໃນເພຈເຟສບຸກ ແລ້ວກໍຕາມໄປຕາມນັ້ນເລີຍພີ່ນ້ອງ, ກໍໄດ້ເກີບມາຫຼາຍຄູ່ເລີຍ ຄູ່ລະສອງຄູ່ສາມຄູ່. ເບິ່ງກັນໄປຍາວໆພີ່ນ້ອງ, ເບິ່ງກັນໄປຍາວໆ ເພາະວ່າຕອນນີ້ອຸ່ນໃຈກໍບໍ່ແນ່ໃຈວ່າຢູ່ໃສ, ບາງທີກໍຈະເຫັນປ້າຍບອກທາງແບບນີ້ແຫຼະ ແຕ່ກໍບໍ່ຮູ້ວ່າຈຸດໃດເປັນຈຸດໃດເນາະ. ອຸ່ນໃຈກໍມາຫຼາຍເທື່ອຢູ່ ມາກຸງເທບ ແຕ່ວ່າແນ່ນອນເນາະ ຈຳບໍ່ໄດ້ພີ່ນ້ອງ, ນອກຈາກວ່າໃຊ້ GPS ນຳທາງຢ່າງດຽວ. ແຕ່ວ່າມາລອບນີ້ເຮົາເໝົາລົດຕູ້ພີ່ນ້ອງ, ເໝົາລົດຕູ້ກໍເລີຍວ່າເຮົາບອກແຕ່ຈຸດເຮົາຊິໄປເນາະ, ຄົນພື້ນທີ່ ອ້າຍໂຊເຟີເພິ່ນຮູ້ທຸກແຈທຸກມຸມ ໃຫ້ແຕ່ເພິ່ນພາໄປເນາະ, ເພິ່ນຈະຄົດຈະໂຄ້ງ ຈະລັດໄປທາງໃດກໍແລ້ວແຕ່ເພິ່ນພີ່ນ້ອງ. ເຮົາມີໜ້າທີ່ນັ່ງລົດໄປຢ່າງດຽວພີ່ນ້ອງ, ຂໍໃຫ້ໄປຮອດຈຸດໝາຍປາຍທາງເທົ່ານັ້ນເອງເນາະ. ກ່ອນໜ້ານີ້ທີ່ອຸ່ນໃຈລົງຄລິບໄປ ມີຄົນຖາມມາກ່ຽວກັບລາຄາເໝົາລົດຕູ້ເນາະ, ກໍເປັນ FC ທາງຝັ່ງລາວເຮົາ ເພິ່ນກໍຢາກຮູ້ລາຄາການເໝົາລົດຢູ່ທີ່ຝັ່ງໄທ. ກໍຄືຢູ່ກຸງເທບມະຫານະຄອນ ອຸ່ນໃຈເໝົາຕັ້ງແຕ່ 9 ໂມງເຊົ້າຈົນຮອດປະມານ 6-7 ໂມງແລງນີ້ແຫຼະ, ທີ່ເຮົາຈ່າຍໄປ 2,000 ພີ່ນ້ອງ, ກໍຄື 2,000 ບາດເນາະ, ບໍ່ລວມຄ່າທາງດ່ວນ ແລ້ວກໍບໍ່ລວມນ້ຳມັນ, ກໍຖືວ່າໂອເຄພີ່ນ້ອງ, ກໍຖືວ່າຄຸ້ມ ເພາະວ່າເພິ່ນໄປແຕ່ລະບ່ອນແຕ່ລະຈຸດນີ້ກໍໄກພີ່ນ້ອງ, ລົດນີ້ແລ່ນຕະຫຼອດເລີຍ, ເສັ້ນທາງໄກ ແລ້ວກະບາງຄັ້ງກະມີລົດຕິດເນາະ, ກະຖືວ່າສ່ວນໃຫຍ່ກະຈະໄດ້ຕິດຈັກຕະຫຼອດຫັ້ນເລີຍແຫຼະ, ລົດກະແລ່ນຕະຫຼອດ, ນອກຈາກເວລາເຮົາລົງຫ້າງຊື້ເຄື່ອງ ລົດກະຈະໄດ້ຈອດ, ແຕ່ສ່ວນໃຫຍ່ກະແລ່ນແບບນີ້ຕະຫຼອດເລີຍ. ກະຖືວ່າຄຸ້ມຄ່າເນາະພີ່ນ້ອງ, ກະຖືວ່າຄຸ້ມຄ່າ. ແຕ່ຖ້າທຽບໃສ່ຢູ່ປະເທດລາວເຮົາ ແນ່ນອນມັນກະອາດຈະແຕກຕ່າງກັນໜ້ອຍໜຶ່ງເນາະ. ຢູ່ບ້ານເຮົາ ຢູ່ປະເທດລາວເຮົາ ສ່ວນໃຫຍ່ຈະໄລ່ລາຄາແຍກເນາະ, ຄັນຖ້າທ່ຽວຢູ່ໃນເມືອງ ບໍ່ອອກຕ່າງແຂວງກໍຈະເປັນລາຄາໜຶ່ງ, ແລະ ຄັນຖ້າອອກຕ່າງແຂວງ ການເໝົາລົດນີ້ກໍຈະເປັນອີກລາຄາໜຶ່ງ. ແຕ່ວ່າສ່ວນໃຫຍ່ຢູ່ບ້ານເຮົານີ້ຈະລວມເນາະ, ຈະບໍ່ແຍກນ້ຳມັນ, ຈະລວມນ້ຳມັນເລີຍ. ແຕ່ວ່າມາປະເທດໄທນີ້ ສ່ວນໃຫຍ່ຈະໄປໃກ້ ຫຼືວ່າໄກ ກໍຈະລາຄາດຽວ, ກໍປະມານ 2,000 2,000 ກວ່າໜ້ອຍໜຶ່ງນະ, ກໍແລ້ວແຕ່ບ່ອນ. ແລ້ວເທົ່າທີ່ອຸ່ນໃຈເຄີຍເຊົ່າລົດມາກໍຫຼາຍຄັ້ງ ລາຄາ 2,000 ຫາ 2,000 ກວ່ານີ້ ກໍຈະບໍ່ລວມນ້ຳມັນ ແລ້ວກໍບໍ່ລວມຄ່າທາງດ່ວນນັ້ນເອງ. ເຮົາຕ້ອງໄດ້ເສຍຄ່ານ້ຳມັນ ແລ້ວກໍຄ່າທາງດ່ວນເອງ. ສະນັ້ນ ຄັນຖ້າເຮົາໄປໄກ ເຮົາກໍຕ້ອງໄດ້ເພີ່ມຄ່ານ້ຳມັນ, ກໍມີແຕ່ປະມານນັ້ນເນາະພີ່ນ້ອງ. ຕອນນີ້ບໍ່ແນ່ໃຈເນາະ, ກໍຍັງບໍ່ຮູ້ວ່າເຮົາຢູ່ຈຸດໃດເທື່ອພີ່ນ້ອງ. ຕ້ອງຂໍໂທດຂໍອະໄພເນາະ. ບໍ່ຮູ້ວ່າຈຸດໃດ ແຕ່ກະເອົາບັນຍາກາດມາໃຫ້ເບິ່ງ ມາໃຫ້ຊົມນຳກັນພີ່ນ້ອງ. ແຕ່ເປົ້າໝາຍຕອນນີ້ເຮົາຈະໄປແຄມແມ່ນ້ຳເຈົ້າພະຍາ ຈະຢູ່ໃກ້ກັບຂົວພະລາມ 9 ເພື່ອຈະໄປນັ່ງຊິວໆກິນເຂົ້າ ເພາະວ່າເຮົາໄດ້ຈອງຮ້ານອາຫານຢູ່ທີ່ນັ້ນໄວ້ລຽບຮ້ອຍແລ້ວ. ມື້ນີ້ເທົ່າທີ່ຂີ່ລົດເລາະນີ້ ເຂດໃນກຸງເທບມະຫານະຄອນນີ້ຖືວ່າລົດບໍ່ຕິດພີ່ນ້ອງ ແລ້ວກະທາງດ່ວນ ມີຈຸດໜຶ່ງທີ່ເຮົາຂຶ້ນທາງດ່ວນ ອຸ່ນໃຈບໍ່ໄດ້ຖ່າຍ. ມື້ນີ້ທາງດ່ວນເພິ່ນກໍບໍ່ເກັບຄ່າຜ່ານ ເພາະວ່າເປັນມື້ພັກ ມື້ຫຍັງປະມານນີ້ແຫຼະ ກະຟຣີໄປພີ່ນ້ອງ. ກະຖືວ່າສະດວກສະບາຍໃນການທ່ຽວເລີຍມື້ນີ້ ໃນການຂັບລົດ. ຫວ່າງໜຶ່ງຊ່ວງບ່າຍໆມີຝົນລົງມາໜ້ອຍໜຶ່ງ ແຕ່ວ່າຕອນນີ້ບໍ່ມີຝົນແລ້ວພີ່ນ້ອງ ມີແດດອອກມາ. ສະພາບອາກາດກໍຖືວ່າໂອເຄເນາະ ສະພາບອາກາດດີ ອາດຈະຮ້ອນແດ່ໜ້ອຍໜຶ່ງ 30 ກວ່າອົງສາພີ່ນ້ອງ. ອອກໄປທາງນອກນີ້ກໍຮ້ອນເລີຍລະ ແຕ່ວ່າຊ່ວງແລງໆກໍອາດຈະເຢັນຂຶ້ນ ຊ່ວງແລງໆອາດຈະເຢັນຂຶ້ນ. ເບິ່ງກັນໄປເລື້ອຍໆພີ່ນ້ອງ ເບິ່ງກັນໄປຍາວໆ. ເພິ່ນວ່າຮ້ານອາຫານທີ່ບ່ອນເຮົາຈະໄປຫັ້ນ ເພິ່ນວ່າເປັນຈຸດທີ່ວ່າຄົນກໍນິຍົມກັນພໍສົມຄວນ ແລ້ວກໍເປັນສະຖານທີ່ສວຍງາມວ່າຊັ້ນ ມີບັນຍາກາດດີໆ ກໍລອງໄປເບິ່ງເນາະ. ຊື່ຮ້ານອາຫານບາລາດາພີ່ນ້ອງ ບາລາດາ. ກໍຄືອຸ່ນໃຈເວົ້າໄປ ເຄີຍມາເຂດນີ້ຫຼາຍເທື່ອແລ້ວເນາະ ຢູ່ກຸງເທບມະຫານະຄອນ ແຕ່ວ່າຍັງບໍ່ໄດ້ໄປຈຸດຮ້ານອາຫານທີ່ເຮົາຈະໄປນີ້ຈັກເທື່ອພີ່ນ້ອງ. ເຂດຂົວພະລາມ 9 ກໍກາຍໄປກາຍມາເນາະ ແຕ່ວ່າບໍ່ໄດ້ລົງໄປຈຸດຮ້ານອາຫານ. ລອງໄປເບິ່ງບັນຍາກາດນຳກັນພີ່ນ້ອງ. ເບິ່ງຖະໜົນພີ່ນ້ອງ ຈະວ່າງໆແບບນີ້ເລີຍ ຈະບໍ່ແໜ້ນເກີນໄປເນາະ ບໍ່ແໜ້ນເກີນໄປ ເພາະວ່າຄັນຖ້າທຽບໃສ່ພົນລະເມືອງ ພົນລະເມືອງຢູ່ກຸງເທບມະຫານະຄອນນີ້ໜ້າຈະເກີນ 10 ລ້ານແລ້ວບໍ່ ບໍ່ແນ່ໃຈເນາະ ເພາະວ່າຊ່ວງໜຶ່ງຫັ້ນ ເທົ່າທີ່ອຸ່ນໃຈໄດ້ຂໍ້ມູນມາກໍລາວໆ 10 ລ້ານ 10 ລ້ານປາຍໜ້ອຍໜຶ່ງເນາະ ບໍ່ແນ່ໃຈວ່າຕອນນີ້ສ່ຳໃດລະ ແຕ່ທຽບໃສ່ຖະໜົນຕອນນີ້ຖືວ່າຖະໜົນວ່າງເລີຍພີ່ນ້ອງ. ອຸ່ນໃຈເຄີຍໄປເລາະໄປທ່ຽວຢູ່ທີ່ເມືອງໃຫຍ່ໆ ເມືອງທີ່ມີປະຊາກອນເກີນ 5 ລ້ານຂຶ້ນໄປນີ້ ໂອ້ຍ ພີ່ນ້ອງ ລົດເປັນບາງຊ່ວງເນາະ ກໍເປັນບາງຊ່ວງ ຄືມື້ນີ້ອາດຈະເປັນມື້ທີ່ວ່າຄົນບໍ່ອອກປານໃດບໍ. ມື້ນີ້ເປັນມື້ສຸດທ້າຍຂອງເຮົາທີ່ຈະຢູ່ໃນປະເທດໄທເນາະ ຈະທ່ຽວໄທ ກໍຖືວ່າເປັນມື້ສຸດທ້າຍຂອງທຣິບນີ້ເລີຍ. ຫຼັງຈາກນັ້ນມື້ອື່ນຕອນເຊົ້າ ເຮົາກໍຈະບິນກັບຫຼວງພະບາງແລ້ວພີ່ນ້ອງ ກັບນະຄອນຫຼວງພະບາງ ກັບປະເທດລາວ. ສະນັ້ນມື້ນີ້ເຮົາຈະເລາະເຕັມທີ່ ເລາະເຕັມທີ່ເລີຍມື້ນີ້. ຕອນສວາຍນີ້ກໍເລາະເຕັມທີ່ແລ້ວ ຕອນແລງນີ້ກໍຊິໄປນັ່ງຊິວໆ ກິນອາຫານແຊບໆ. ຫຼັງຈາກກິນອາຫານແລງແລ້ວເນາະ ຫຼັງຈາກກິນເຂົ້າແລງແລ້ວ ເຮົາຈະໄປເລາະຢູ່ທີ່ໜ້າຈະເປັນເອເຊຍຕິກເນາະ. ຫຼັງຈາກນັ້ນລະກະໄປນອນພັກຜ່ອນ ມື້ອື່ນຈະໄດ້ຕື່ນແຕ່ເຊົ້າພີ່ນ້ອງ ໜ້າຈະອອກໂຮງແຮມປະມານ 6 ໂມງເຄິ່ງຕອນເຊົ້າເນາະ 6 ໂມງເຄິ່ງຕອນເຊົ້າ ເພາະວ່າອອກຈາກຕົວເມືອງໄປຫາສະໜາມບິນສຸວັນນະພູມກໍໜ້າຈະໃຊ້ເວລາໜ້ອຍໜຶ່ງ ແຕ່ຖ້ຽວບິນເຮົາກໍຄືວ່າອອກເຊົ້າໜ້ອຍໜຶ່ງເນາະ ປະມານ 10 ໂມງ 10 ໂມງປາຍນີ້ບໍ. ເຮົາໜ້າຈະໃກ້ຮອດແລ້ວບໍ ບໍ່ແນ່ໃຈເນາະ ໜ້າຈະໃກ້ຮອດຮ້ານອາຫານແລ້ວບໍ ຫຼືວ່າຍັງພີ່ນ້ອງ ກໍໄປເລື້ອຍໆ ບໍ່ຮູ້ເລີຍເນາະພີ່ນ້ອງ ບໍ່ຮູ້ເລີຍ. ຖ້າເອົາປ່ອຍໄວ້ເຂດນີ້ເນາະ ໂອ້ ຮອດແລ້ວພີ່ນ້ອງ ລ້ຽວເຂົ້ານີ້ລະ. ຖ້າເອົາມາປ່ອຍໄວ້ເຂດນີ້ໂດຍບໍ່ມີ GPS ນີ້ໃຫ້ໄປນີ້ກໍບໍ່ຮູ້ທາງແລ້ວເນາະ. ນີ້ ລຽບຮ້ອຍພີ່ນ້ອງ ເຮົາມາຮອດແລ້ວ ຮ້ານອາຫານ ຈຸດເຮົາຊິກິນເຂົ້າແລງມື້ນີ້ພີ່ນ້ອງ. ສະຖານທີ່ນີ້ງາມເລີຍພີ່ນ້ອງ ເບິ່ງສະຖານທີ່ນີ້ ຖືວ່າບັນຍາກາດໜ້າຈະດີເລີຍ. ວ້າວ ວ້າວ ຄົນຍັງບໍ່ຫຼາຍເທື່ອພີ່ນ້ອງ ແລ້ວກໍເພິ່ນຈະມີເປັນໄລຟ໌ມິວສິກເນາະ ເປັນເຊບສົດເລີຍ ມີການຮ້ອງເພງ ນັ່ງຟັງເພງຊິວໆ ພີ່ນ້ອງ. ໂຕະເຮົາເພິ່ນກະຈັດໄວ້ລຽບຮ້ອຍພີ່ນ້ອງ ໂຕະຍາວໆນີ້ເລີຍຢູ່ທາງໜ້າ ເພາະວ່າຄອບຄົວເຮົາມານຳກັນຈາກລາວກະ 10 ຄົນແລ້ວພີ່ນ້ອງ ລວມທັງເດັກນ້ອຍ ແລ້ວກະມີຄົນທີ່ເຮົາຮູ້ຈັກເນາະ ຢູ່ທີ່ວ່າອາໄສຢູ່ກຸງເທບນີ້ແຫຼະພີ່ນ້ອງ ສາມສີ່ຄົນ ສີ່ຄົນກະ 10 ກວ່າຄົນ 14 ຄົນມື້ນີ້ ມານັ່ງຊິວໆນຳກັນ. ວ້າວ ບັນຍາກາດນີ້ດີເລີຍພີ່ນ້ອງ ບັນຍາກາດໄດ້ເລີຍ. ແລງໆມາຈັກໜ້ອຍເນາະ ຖ້າຕາເວັນລົງໃຫ້ມັນຄ່ຳຈັກໜ້ອຍ ມີແສງໄຟຂຶ້ນມາ ໜ້າຈະງາມກວ່ານີ້. ກ່ອນຊິກິນເຂົ້າກະມາເຊລຟີ ມາເກັບພາບໄວ້ກ່ອນພີ່ນ້ອງ. ຂົວນີ້ໜ້າຈະເປັນຂົວພະລາມ 9 ສັງເກດເຫັນວ່າເພິ່ນສ້າງອີກຂົວໜຶ່ງຂຶ້ນມາເນາະ ຂົວໃໝ່ຢູ່ທາງໜ້ານີ້ພີ່ນ້ອງ. ພໍແຕ່ຕາເວັນລົງດິນ ຄົນກະເຂົ້າມາເກືອບເຕັມເລີຍແຫຼະພີ່ນ້ອງ. ຮ້ານເພິ່ນກະຖືວ່າໃຫຍ່ເລີຍ ຮ້ານອາຫານກະມີເອົາດໍ ແລ້ວກະມີອິນດໍພ້ອມ. ອັນນີ້ກະໂຕະຂອງເຮົາເນາະ ອາຫານຊິໝົດແລ້ວຈຶ່ງຖ່າຍພີ່ນ້ອງ. ຈອກສີຂາວໆນີ້ຄືຈອກເບຍເດີ້ ເວົ້າແຮງບໍ່ໄດ້ພີ່ນ້ອງ. ອຸ່ນໃຈກະຫາກະຮູ້ວ່າຢູ່ປະເທດໄທ ບໍ່ຮູ້ວ່າມີຢູ່ທຸກທີ່ບໍ່ ເພິ່ນບໍ່ຂາຍເບຍຂາຍເຫຼົ້າໃນວັນພະໃຫຍ່ເນາະ. ວັນພະວັນສິນເພິ່ນບໍ່ຂາຍ ແຕ່ວ່າລັກຂາຍເອົາພີ່ນ້ອງ ແຕ່ຕ້ອງໄດ້ເອົາໃສ່ຈອກທີ່ວ່າເບິ່ງບໍ່ເຫັນເນາະ. ເບິ່ງຟ້ານີ້ຄືຊິມີຝົນໄວ້ພີ່ນ້ອງ. ວ້າວ ຟ້າເຫຼື້ອມ ຟ້າເຫຼື້ອມມາບໆເລີຍ. ດຽວຈະຖ່າຍເອົາບັນຍາກາດລອບໆນີ້ ແລ້ວຫຼັງຈາກນັ້ນອຸ່ນໃຈຈະຂຶ້ນໄປເທິງ ມັນຈະມີອີກຊັ້ນສອງເນາະ ຊັ້ນສອງ. ວ້າວ ເບິ່ງຄືຝົນຊິຕົກພີ່ນ້ອງ ຢ່າຟ້າວຕົກມາເດີ້ ເພາະວ່າຫຼັງຈາກກິນເຂົ້າແລ້ວ ແລ້ວແຜນຂອງເຮົາກໍຄືຈະໄປທ່ຽວຢູ່ທີ່ເອຊຽຕິກເນາະ ແມ່ນ້ຳເຈົ້າພະຍາ. ເຂດນີ້ບໍ່ມີເຮືອທີ່ວ່າເປັນເຮືອສຳລານ ຫຼືວ່າເຮືອເປັນເຮືອເພິ່ນຂີ່ຊົມບັນຍາກາດເນາະ ໜ້າຈະລົງມາບໍ່ຮອດພີ່ນ້ອງ. ສ່ວນຫຼາຍຈະຢູ່ໃນເຂດສະຫຍາມພາລາກອນເນາະ ເພາະວ່າຄັ້ງທີ່ແລ້ວອຸ່ນໃຈມາກຸງເທບ ໄດ້ໄປນັ່ງເຮືອຊົມບັນຍາກາດຕາມແຄມແມ່ນ້ຳເຈົ້າພະຍາ ແລ້ວກະລວມອາຫານແລງເນາະ ຈະເປັນບຸບເຟ ຖືວ່າສວຍງາມເລີຍ. ແລ້ວຢູ່ເຂດນີ້ໜ້າຈະ ເຮືອໜ້າຈະລ່ອງລົງມາບໍ່ຮອດພີ່ນ້ອງ. ວ້າວ ສວຍງາມພີ່ນ້ອງ ຕອນແລງແບບນີ້. ດຽວຈະພາຂຶ້ນໄປເບິ່ງຢູ່ຊັ້ນເທິງເນາະ ວ່າບັນຍາກາດຈະເປັນຈັ່ງໃດຢູ່ເທິງພຸ້ນ ເບິ່ງລົງມາພີ່ນ້ອງ ຢູ່ເທິງນັ້ນເລີຍ ຮ້ານຢູ່ເທິງ. ຂັ້ນໄດຂຶ້ນໄປຊັ້ນສອງ ເພິ່ນກໍຕົກແຕ່ງໄດ້ສວຍງາມເລີຍພີ່ນ້ອງ ບວກກັບໄຟກໍຖືວ່າສຸດຍອດເລີຍເນາະ ເປັນໄມ້ບໍ ອາດຈະເປັນໄມ້ ສວຍງາມເລີຍ. ວ້າວ ທາງໃນນີ້ງາມເລີຍ. ລະອອກມາລະບຽງນອກພີ່ນ້ອງ ຈະເຫັນປະມານນີ້ເນາະ ຢູ່ລະບຽງເບິ່ງລົງມາຊັ້ນລຸ່ມ ແລ້ວກໍຈະມີເພິ່ນເປັນຮ້ອງເພງເນາະ ເປັນເຊບ ເປັນໄລຟ໌ມິວສິກ ແບບນີ້ເລີຍທຸກວັນ. ກະຊິປະມານນີ້ເນາະ ບັນຍາກາດນີ້ຖືວ່າໄດ້ເລີຍພີ່ນ້ອງ ບັນຍາກາດນີ້ຖືວ່າດີເລີຍລະ. ນັ່ງກິນເຂົ້າ ຈິບເບຍ ຈິບເຫຼົ້າເບົາໆ ແລ້ວກະຟັງເພງ ເບິ່ງວິວໄປພ້ອມ ຖືວ່າສຸດຍອດເນາະ. ຕອນນີ້ຄົນກະເລີ່ມໜີລະພີ່ນ້ອງ ລູກຄ້າເພິ່ນກະເລີ່ມໜີສ່ວນໃຫຍ່ລະ ເພາະວ່າຜູ້ໃດກະມາແຕ່ຫົວແລງເນາະ ຄ່ຳມາໜ້ອຍໜຶ່ງແລ້ວກະພາກັນໜີລະພີ່ນ້ອງ. ກະຖືວ່າການອອກແບບຕົກແຕ່ງຢູ່ທາງໃນນີ້ກະສວຍງາມເລີຍ ແບບນີ້ເລີຍພີ່ນ້ອງ. ບໍ່ແນ່ໃຈວ່າເປັນໄມ້ໄຜ່ບໍ່ ເປັນໄມ້ແທ້ບໍ່ນີ້. ໂອເຄພີ່ນ້ອງ ຕອນນີ້ກໍຖືວ່າໄດ້ເວລາເຮົາຈະເດີນທາງໄປແລ້ວເນາະ ຫຼັງຈາກກິນເຂົ້າອີ່ມໆ ຈິບເບຍໜ້ອຍໜຶ່ງເນາະພີ່ນ້ອງ. ກະຖືວ່າສຸດຍອດພີ່ນ້ອງ ເປັນອາຫານແລງທີ່ວ່າຄຸ້ມຄ່າເນາະ ທີ່ວ່າຄຸ້ມຄ່າ ອາຫານກະແຊບ ສະຖານທີ່ ທຸກສິ່ງທຸກຢ່າງໂອເຄເນາະພີ່ນ້ອງ. ຕອນນີ້ເຮົາກຳລັງເດີນທາງໄປທີ່ເອເຊຍທິກເນາະ ບໍ່ແນ່ໃຈວ່າຝົນຊິຕົກນຳເຮົາບໍ່. ເຮົາຈະໄປເລາະເບິ່ງສະຖານທີ່ດັ່ງກ່າວເນາະ ຄືເອເຊຍທິກ ແລ້ວກະຫຼັງຈາກນັ້ນຈະກັບໄປພັກຜ່ອນ ເພື່ອຕຽມຕົວຕື່ນແຕ່ເຊົ້າມື້ອື່ນເດີນທາງກັບປະເທດລາວເນາະ ຄືກັບຫຼວງພະບາງນັ້ນເອງພີ່ນ້ອງ. ສຳລັບເອເຊຍທິກເນາະ ອຸ່ນໃຈຈະໄປຖ່າຍ ແລ້ວກະເອົາເປັນວິດີໂອຕໍ່ໄປເນາະພີ່ນ້ອງ ບໍ່ສະນັ້ນວິດີໂອມັນຈະຍາວເກີນໄປເນາະ ກະລໍຖ້າເບິ່ງວິດີໂອຕໍ່ໄປເລີຍ. ສຳລັບຄລິບນີ້ ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ. ຈັ່ງໃດກະຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດເນາະພີ່ນ້ອງເນາະ. ຖ້າຫາກທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ Goodbye ພີ່ນ້ອງ ເຈີກັນ.